ພີ່ນ້ອງເນາະ ຄືວ່າບ່າວວຽງຊິມາອະທິບາຍໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມເນາະ ໄດ້ຟັງໄປໃນຄລິບນີ້ເນາະ ພີ່ນ້ອງເນາະ ກໍຄືວ່າມີຢູ່ວ່າເລື່ອງຂອງແມ່ນ້ອງຈ້ອຍມາເຮືອນນ້ອງຈ້ອຍມື້ເຊົ້ານີ້ພີ່ນ້ອງ. ຈັ່ງໃດກໍໄປຟັງນຳກັນ ດຽວບ່າວວຽງຊິເລົ່າໃຫ້ FC ຟັງ ເພິ່ນມາຫຍັງພີ່ນ້ອງເນາະ ເພິ່ນມາມີເຫດຜົນຫຍັງ. ບາງ FC ອາດຈະລາມາໄປຫຼາຍ ອາດຈະເວົ້າໄປກ່ອນ ທັນໄດ້ເບິ່ງຄລິບຈົບ ແລ້ວເພິ່ນກໍເວົ້າໄປເລີຍພີ່ນ້ອງ. ບ່າວວຽງຊິຊີ້ແຈງໃນຄລິບນີ້ເລີຍພີ່ນ້ອງ. ຄັບ ສະບາຍດີ ສະບາຍດີເນາະ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ພີ່ນ້ອງເນາະ ເບິດສູ່ໝ່ອງສູ່ບ່ອນ ວ່າຊິເປັນພີ່ນ້ອງທາງຝັ່ງລາວເນາະ. ກັບສະຫວັດດີພີ່ນ້ອງທາງຝັ່ງໄທອີກເທື່ອໜຶ່ງ ພົບພໍ້ກັບຊ່ອງຢູທູບຂອງບ່າວວຽງໄຊ ໃຈເກີນຮ້ອຍ ພີ່ນ້ອງເນາະ ອີກຄືເກົ່າຄືເດີມພີ່ນ້ອງເນາະ. ເພີ່ມເຕີມກໍຢູ່ທາງບ້ານທາງເຮືອນ ຍາມແລງພີ່ນ້ອງເນາະ ຍາມແລງຢູ່ທາງບ້ານທາງເຮືອນຂອງບ່າວວຽງເອງພີ່ນ້ອງເນາະ. ມາເຮັດຄລິບ ຫຼືວ່າມາອັດຄລິບໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມໄດ້ຮັບຮູ້ນຳກັນເນາະ ພີ່ນ້ອງເນາະ. ກໍຊິອະທິບາຍຢູ່ເລື່ອງໜຶ່ງ ເພາະວ່າມີ FC ດຣາມາຫຼາຍໆເນາະ ພີ່ນ້ອງເນາະ. ການທີ່ວ່າເຮົາຖ່າຍຄລິບແລ້ວກໍເຫັນແມ່ຂອງອັນນ້ອງຈ້ອຍ ໂອ້ ຍຸງຫຼາຍພີ່ນ້ອງເອີຍເນາະ. ຢູ່ເຮືອນກໍຍຸງປົກເປັກປົກເປັກພີ່ນ້ອງ ມັນເປັນລະດູຝົນແດ່ເນາະ ພີ່ນ້ອງເນາະ. ວ່າຊິເປັນ FC ທາງຝັ່ງລາວ ຫຼືວ່າຝັ່ງໄທ ຫຼືວ່າຢູ່ທາງຕ່າງປະເທດພີ່ນ້ອງເນາະ ທີ່ວ່າເພິ່ນເຫັນແມ່ນ້ອງຈ້ອຍມາໃນມື້ເຊົ້ານີ້ແຫຼະພີ່ນ້ອງເນາະ. ກະຢາກຊີ້ແຈງເນາະ ພີ່ນ້ອງເນາະ ອະທິບາຍໃຫ້ຟັງເນາະ ພີ່ນ້ອງເນາະ ເຫດຜົນນັ້ນໂນ່ນນີ້ຫັ້ນແຫຼະພີ່ນ້ອງເອີຍເນາະ ວ່າບາງຄົນເພິ່ນເບິ່ງຄລິບບໍ່ຈົບເນາະ ພີ່ນ້ອງເນາະ ເບິ່ງຄລິບບໍ່ຈົບ ແລ້ວກໍເບິ່ງຄລິບບໍ່ລະອຽດນະພີ່ນ້ອງ. ເພາະວ່າເຮົາກໍເຫັນລາວມາເນາະ ພີ່ນ້ອງ ເຫັນລາວມາ ລາວແວະມາຫຼິ້ນນຳລູກລາວ ເຮົາກໍຖ່າຍໃຫ້ເບິ່ງເນາະ ພີ່ນ້ອງເນາະ ຖ່າຍໃຫ້ FC ເບິ່ງ. ແຕ່ ໂອ້ ຍຸງ ນ້ອງເອີຍ ແຕ່ FC ນີ້ຢ້ານວ່າລາວນະມາຢູ່ນຳນ້ອງຈ້ອຍເລີຍເນາະ ພີ່ນ້ອງເນາະ. ຄືວ່າ FC ນີ້ກົວ ຫຼືວ່າຢ້ານເນາະ ພີ່ນ້ອງເນາະ ຢ້ານແມ່ນ້ອງຈ້ອຍມາຢູ່ນຳນ້ອງຈ້ອຍຫັ້ນນະ ພີ່ນ້ອງ. ບິວຕີ້ເອີຍ ບິວຕີ້ ມາບາຍດີປ້າລຸງກ່ອນໄວລູກ. ບິວ ມາບາຍດີປ້າລຸງກ່ອນ ມາບາຍດີປ້າລຸງກ່ອນໄວ. ຄືວ່າ FC ຫຼາຍຄົນນະຢ້ານ ຢ້ານນະ ກົວເນາະ ພີ່ນ້ອງເນາະ. ບາຍດີປ້າລຸງກ່ອນ ບິວຕີ້ໃດ. ໂອ້ ຍຸງຫຼາຍແທ້ລູກ ຍຸງຫຼາຍແທ້. ກິນນົມບໍ່ນະ? ຫຶ? ກິນນົມບໍ່? ກິນນົມຫຍັງຫັ້ນນະ? ກິນນົມຄ້ຽວໆ. ພະລັງ ພະລັງ ຂະໜົມພະລັງ ຂະໜົມພະລັງ. ເນາະ ພີ່ນ້ອງເນາະ. ເອົາ ຢ່າເຮັດມັນຄາຄໍໄດ້ ຖິ້ມເດີ ໂຕນີ້ເດີ. ຄ້ຽວໆໄດ້ ຖິ້ມເດີ. ມັນກິນບໍ່ໄດ້ເດ້ອັນນີ້ນະ. ໄດ້ໂລດ. ນັ້ນແຫຼະ ແຂ້ວຍັງຫ້ຽນນະ ປ້າລຸງ ປ້າລຸງອ້າງແຂ້ວໃຫ້ປ້າລຸງເບິ່ງຢູ່. ແຂ້ວຫ້ຽນແທ້ອັນນີ້. ໄດ້ ກິນໄດ້ ບໍ່ໄດ້ເດ້ ຖິ້ມໄດ້. ໄດ້. ເບິ່ງ ຂໍອັນນີ້ມາກ່ອນ ຍຸງ ຍຸງຫຼາຍ ມີຍຸງກ່ອນ. ເນາະ ພີ່ນ້ອງເນາະ ມາຕໍ່ອີກ ພີ່ນ້ອງເອີຍ. ນ້ອງບິວຕີ້ມາອັດຄລິບຢູ່ເຮືອນນີ້ແຫຼະ ພີ່ນ້ອງ ໃຫ້ພໍ່ແມ່ພີ່ນ້ອງເບິ່ງ. ຟັງປ້າລຸງຖາມໜ່ອຍ ບິວຕີ້ໄປນາບໍ່? ໄປນາ ບໍ່ນາ. ໄປນາກັບໃຜ? ນາພໍ່. ໄປນາກັບພໍ່. ມື້ນີ້ບິວຕີ້ຊິນອນນຳໃຜ? ນອນພໍ່. ນອນນຳພໍ່. ພໍ່ບໍ່ມີໝູ່ ພໍ່ມີແມ່. ພໍ່ບໍ່ມີໝູ່ ພໍ່ມີແຕ່ແມ່. ບິວຕີ້ເລີຍມານອນນຳ. ບໍ່ ຄືບໍ່ເມືອນອນນຳຍ່າ? ບໍ່ມ່ວນບໍ່? ຢ້ານແມ່ບໍ່ມີໝູ່ບໍ່? ປ້ອນໃຫ້ປ້າລຸງເບິ່ງກ່ອນຈ້ະ ບາດໜຶ່ງ. ຖອຍມາພີ້ ຖອຍມາພີ້ ເພິ່ນ ປ້າລຸງບໍ່ເຫັນນະ. ບໍ່ເຫັນຫົວ ເບິ່ງ ພໍ່ຊິ ນີ້ ບິວຕີ້ມັກຟ້ອນເດ້ ບິວຕີ້ນະ. ຟ້ອນ ຟ້ອນເພງຫຍັງ? ຊ່ຳນີ້ເດ້ ຊ່ຳນີ້ແລ້ວ. ກິນເຂົ້າກັບຫຍັງ ບອກປ້າລຸງຢູ່ມື້ນີ້? ກິນເຂົ້າກັບທອດໄຂ່. ຢ່າເຮັດ ຢ່າເຮັດ ເອົາໄປຖິ້ມເດີ ນີ້ເດີ ກິນແລ້ວເອົາໄປຖິ້ມເດີ. ມັນກິນບໍ່ໄດ້ເດ້ ກິນບໍ່ໄດ້ເດ້. ອາບແລ້ວນ້ຳນະ? ອາບຍັງຢູ່. ຍັງຢູ່? ເປັນຫຍັງຄືບໍ່ອາບ? ມັນໜາວ. ມັນໜາວ? ຫຍັງໜາວ ພໍ່ຄືຮ້ອນແທ້? ເອົາໄປນຳແມ່ໄປ ພໍ່ຊິເຮັດຄລິບໄປ ໃຫ້ປ້າລຸງເບິ່ງຊ່ຳນີ້ກໍພໍແລ້ວ. ພີ່ນ້ອງເນາະ ມາຕໍ່ໃນເລື່ອງຂອງແມ່ນ້ອງຈ້ອຍມາມື້ເຊົ້ານີ້ເນາະ ພຽງເນາະ. ລາວມາທຸລະຂອງລາວ ແລ້ວກະມາທຸລະຂອງລາວ ລາວຜ່ານມາເນາະ ວ່ານັ້ນກະຢາກແວະຫຼິ້ນ ພີ່ນ້ອງເອີຍ ແວະຫຼິ້ນເຮືອນລູກຊາຍເນາະ ແວະຫຼິ້ນເຮືອນນ້ອງຈ້ອຍ ແລ້ວກະ ເພາະວ່ານ້ອງຈ້ອຍກັບແມ່ລາວນະ ເພາະວ່າລາວຕິດຕໍ່ກັນຢູ່ ລາວກະໂທຫຼິ້ນໂທນັ້ນນີ້ກັນຢູ່ຫັ້ນນະ ພີ່ນ້ອງ. ແຕ່ວ່າເຮົາ ຄືວ່າວຽງເຄີຍສອນຫັ້ນແຫຼະ ຄືວ່າວຽງເຄີຍສອນນີ້ ຄືວ່າບໍ່ໄດ້ໃຫ້ນ້ອງຈ້ອຍນະຕັດພໍ່ຕັດແມ່ ເພາະວ່າພໍ່ແມ່ ແມ່ຄືວ່າຜູ້ໃຫ້ກຳເນີດວ່າຊັ້ນຊະ. ບ່າວວຽງເລີຍບໍ່ໃຫ້ນ້ອງຈ້ອຍຕັດພໍ່ຕັດແມ່ ມີແຕ່ວ່າຄຳວ່າຮັກແພງ ຫຼືວ່ານັ້ນນີ້ກໍໂທຫຼິ້ນນຳກັນ ແລ້ວກະ ແຕ່ວ່າບໍ່ໄດ້ໃຫ້ມາຢູ່ຫັ້ນນະພີ່ນ້ອງ ບໍ່ໄດ້ໃຫ້ມາຢູ່ຫັ້ນ ແຕ່ວ່າເຂົາກໍໂທຫຼິ້ນນຳກັນຢູ່. ກະຊິບັງຄັບແບບວ່າບໍ່ໃຫ້ນ້ອງຈ້ອຍໂທຫາອັນພໍ່ຫາແມ່ ຫາແມ່ລາວແມ່ນຫຍັງນີ້ ຄືຊິເປັນໄປບໍ່ໄດ້ເນາະພີ່ນ້ອງເນາະ ເພາະວ່າເຂົາເຈົ້າເປັນແມ່ລູກກັນ ແຕ່ວ່າເຮົາຄຸຍກັນກັບຜູ້ຫຼັກຜູ້ໃຫຍ່ເນາະພີ່ນ້ອງເນາະ ຜູ້ເພິ່ນເຮັດເຮືອນເຮັດຫຍັງໃຫ້ ກະຄືເວົ້າຫັ້ນແຫຼະ ກະບອກທາງນ້ອງຈ້ອຍ ແລ້ວກະບອກທາງລຸງແກ້ວປ້າພອນ ແລ້ວກະບອກທາງແມ່ເພິ່ນວ່າບໍ່ໃຫ້ມາຢູ່ເນາະ ພີ່ນ້ອງເນາະ ເພາະວ່າທາງຜູ້ໃຫຍ່ເພິ່ນກະຢ້ານມັນມີຄວາມວຸ່ນວາຍ ແລະຢ້ານມັນມີຄວາມຫຍຸ້ງຍາກພາຍຫຼັງ. ຄືວ່າເຮືອນນີ້ໃຫ້ແຕ່ນ້ອງຈ້ອຍຢູ່ເນາະ ໃຫ້ແຕ່ນ້ອງຈ້ອຍຢູ່ ຫຼືວ່າລາວຊິມີຄອບຄົວມີຫຍັງຕໍ່ໄປແຫຼະ ເຮົາກະຢູ່ກັບຄອບຄົວລາວຫັ້ນນະພີ່ນ້ອງເນາະ. ກະຊິມີແຕ່ວ່າຊີ້ແຈງ ແລ້ວກະເລື່ອງທີ່ແມ່ນ້ອງຈ້ອຍມາມື້ເຊົ້ານີ້ ເພິ່ນກະມາວຽກຂອງເພິ່ນນະ ມາເລື່ອງຂອງອັນນ້ອງຊາຍຂອງຜູ້ໜຶ່ງຫັ້ນແຫຼະພີ່ນ້ອງເອີຍເນາະ. ເຮົາກໍບໍ່ຈັກຊື່ເພິ່ນເນາະ ເພາະວ່າມັນເປັນຄົນລະບ້ານ ແລ້ວກະເຫັນ FC ດຣາມາຫຼາຍ ແລ້ວກະເຫັນແມ່ນ້ອງຈ້ອຍມາ ແລ້ວກະບ່າວວຽງກໍຊິອະທິບາຍໃຫ້ ເພິ່ນມາຫຼິ້ນນຳລູກ ເວົ້າງ່າຍໆຊະ ມາຫຼິ້ນນຳລູກ ຄືວ່າບໍ່ໄດ້ມາຢູ່ເລີຍດອກ. ມີແຕ່ວ່າຊີ້ແຈງໃຫ້ FC ຮູ້ເນາະ ພີ່ນ້ອງເນາະ. ດຽວຈັກໜ້ອຍຊິວ່າດຣາມາກັນແນວນັ້ນແນວນີ້ຫັ້ນນະພີ່ນ້ອງ. ເຮົາບໍ່ຢາກໃຫ້ອັນເກີດຄວາມເຂົ້າໃຈຜິດເນາະ. ດຽວອັນຈັກໜ້ອຍ FC ຊິວ່າໃຫ້ນ້ອງຈ້ອຍແດ່ ໃນສ່ວນນັ້ນ ຕອນຄູ່ມື້ນີ້ກະ ຫຼັກໆແລ້ວກະນ້ອງຈ້ອຍນອນຜູ້ດຽວ ນອນຜູ້ດຽວກະດົນເຕີບແລ້ວລະພີ່ນ້ອງເອີຍ. ຕັ້ງແຕ່ເຮືອນນ້ອງໆ ຕັ້ງແຕ່ເຮືອນນ້ອງອັນຊາຍຫຼ້າແລ້ວ ນີ້ກະບາງມື້ກະຊິມີຖ້ວຍທອງນອນນຳເນາະ ນອນກະນອນຄົນລະຫ້ອງຫັ້ນແຫຼະ. ເພາະວ່າຫ້ອງນັ້ນເຮົາກະຊື້ທີ່ນອນໄວ້ຢູ່ແລ້ວເນາະ ອີກຫ້ອງໜຶ່ງ ອີກຫ້ອງໜຶ່ງເຮົາກະໃຫ້ສະເພາະເປັນຫ້ອງນ້ອງຈ້ອຍຢູ່ແລ້ວເນາະ ພີ່ນ້ອງເນາະ. ເພາະວ່າທາງລຸງແກ້ວປ້າພອນເຂົາກໍນອນຢູ່ເຮືອນ ຄືເພິ່ນກໍນອນຢູ່ເຮືອນນ້ອງຫຼ້າພຸ້ນ ນ້ອງຫຼ້າເພິ່ນກໍນອນຢູ່ເຮືອນເພິ່ນພຸ້ນ. ຕ່າງຄົນຕ່າງມີເຮືອນເບິດທຸກຄົນແຫຼະ. ຖ້າວ່າເຮືອນນ້ອງຖ້ວຍທອງແລ້ວ ນ້ອງຈ້ອຍລາວກໍຊິຢູ່ຜູ້ດຽວລາວ ຄືທີ່ເຮົາເວົ້າກັນໄວ້ຫັ້ນແຫຼະ. ເພາະວ່າເຂົາກໍໃຫຍ່ແລ້ວພີ່ນ້ອງເນາະ ເຂົາກໍໃຫຍ່ແລ້ວ ແຕ່ວ່າຍັງບໍ່ຮູ້ຈັກຄວາມຊື່ໆເນາະ ພີ່ນ້ອງເນາະ ຍັງບໍ່ຮູ້ຈັກອັນນັ້ນປານໃດ. ມີແຕ່ວ່າເຂົ້າໃຈເນາະ ພີ່ນ້ອງເນາະ ເຂົ້າໃຈຢູ່. ພໍ່ແມ່ຜ່ານໄປຜ່ານມານີ້ ຄຳຊິບໍ່ແວະລູກຈັກດີ້ນີ້ ມັນກະຊິເປັນໄປບໍ່ໄດ້ຫັ້ນແຫຼະພີ່ນ້ອງເນາະ. ມັນກະຕ້ອງແວະ ຕ້ອງທັກທາຍກັນ. ລາວເຂົ້າໄປກະບໍ່ໄດ້ເຫິງດອກ ບ່າວວຽງໄປພໍ້ກະບໍ່ໄດ້ເຫິງ ລາວກະອາດຊິອາຍບ່າວວຽງ ຫຼືວ່າອາດຊິເກງໃຈບ່າວວຽງແດ່ ເຂົ້າໄປແປັບດຽວໜຶ່ງລາວກະອອກໄປ. ບໍ່ໄດ້ຮອດ 10 ນາທີຊ້ຳນະພີ່ນ້ອງ ບ່າວວຽງຖ່າຍ ເພິ່ນມາໄດ້ກະນັ້ນ ມາພີ້ ມານຳພໍ່ພີ້. ຢ້ານບໍ່ຮອດ 10 ນາທີຊ້ຳແມ່ນ້ອງຈ້ອຍເຂົ້າມາມື້ເຊົ້ານີ້ ເພາະວ່າເພິ່ນໄປເວົ້າວຽກ ເພິ່ນມາເວົ້າຄວາມ ມາເວົ້າຄວາມໃນເລື່ອງນີ້ແຫຼະພີ່ນ້ອງເອີຍ ໃນເລື່ອງອັນຜົວໆເມຍໆນີ້ແຫຼະ ຂອງຍາດຊຸມເພິ່ນຫັ້ນແຫຼະພີ່ນ້ອງເນາະ ທີ່ມາເອົາເມຍຢູ່ບ້ານນີ້ ເພື່ອຊິຢ່າຮ້າງກັນບໍ່ ຄືແນວໃດເຮົາກໍບໍ່ຮູ້ຈັກນຳເພິ່ນ. ມີແຕ່ວ່າເພິ່ນມາຫຼິ້ນຊື່ໆເດີ ພໍ່ແມ່ພີ່ນ້ອງ FC ເນາະ ພີ່ນ້ອງເນາະ ຢ່າເຂົ້າ ຂົ້າໃຈຜິດເນາະ ພີ່ນ້ອງເນາະ. ເພິ່ນມາຫຼິ້ນຊື່ໆ ເຮົາກໍອະທິບາຍໃຫ້ FC ຟັງ. FC ບາງຄົນມາເຫັນແມ່ນ້ອງຈ້ອຍມາ ອ້າວ ນັ້ນແລ້ວ ບ້ານຜູ້ໃຫຍ່ທຳ ເຫັນນ້ອງຈ້ອຍມີລົດ ເຮົາເຫັນຈະດຶງກ່ອນ ຄ້ຽວໆ ຢ່າລືມໄປຖິ້ມໄດ໋ນີ້ ຄາຄໍອະຫຼໍໄດ໋ນີ້ ຮ່າໆໆ ຄາຄໍເຮັດອະຫຼໍ ອະ ເຫັນບໍ່ ອະຫຼໍ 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 ນັ້ນ ຮ້ອງເພງກຸຫຼາບເດີ ໃຫ້ FC ຟັງກ່ອນ. ຮ້ອງບໍ່ເປັນກໍຢາກຮ້ອງ ຮ້ອງຄົນເວົ້າບໍ່ຖ່ອງ ຄົນເວົ້າບໍ່ຖ່ອງແມ່ນບໍ່? ຮະ ໃຜເຫັນອີ່ປູນະ? ໃຜໄປນາເຫັນອີ່ປູ? ນິວ ແຊບບໍ່ອີ່ປູ? ແຊບ ດອຍມາກບໍ່? ດອຍຈິງບໍ່? ຍຸງມັນມາຕອມນະ ຍຸງມັນມາຕອມນະ. ກັນວ່າຊິຕີຢູ່ ຢ້ານມັນແຕບໆໂຕ. ໄປໆ ໄປອາບນ້ຳໄປ ໃຫ້ແມ່ອາບນ້ຳໜ່ອຍໄປ. ອ່ະ ເນາະ ພີ່ນ້ອງເນາະ ເພິ່ນໄປອາບນ້ຳກ່ອນ ຍັງບໍ່ໄດ້ອາບນ້ຳ. ແຕກຊື່ໆ ບໍ່ເຫັນຍຸງ. ຄືວ່າ ມີແຕ່ວ່າອັນນັ້ນ ພີ່ນ້ອງເອີຍ ມີແຕ່ວ່າເພິ່ນມາຫຼິ້ນມາຫົວຊື່ ແລ້ວກໍເພິ່ນມາທຸລະຂອງເພິ່ນນະ. ສ່ວນ FC ບາງຄົນມາເຫັນແບບວ່າ ຢ້ານວ່າມາຢືມລົດຖອກລົດໄຖນ້ອງຈ້ອຍບໍ່ ຈັ່ງຊັ້ນຈັ່ງຊີ້. ໂອ້ຍ ລົດໄຖນັ້ນ ຂະໜາດນ້ອງຈ້ອຍກໍຍັງທັນໄດ້ອັນນັ້ນຊ້ຳ ພີ່ນ້ອງເອີຍ. ປ້າພອນລາວຍັງເອົາໄດ້ແກ່ງໄວ້ຢູ່ ລາວຢ້ານເຂົາຂັບໄປທົ່ວທີບ ຢ້ານມັນອັນນັ້ນ. ພຸ້ນແຫຼະ ບັດຊິໄຖຫຸ່ນໄຮ່ຫຸ່ນນາພຸ້ນແຫຼະ ບັດເຮົາໄຖຫຸ່ນໄຮ່ຫຸ່ນນາແລ້ວ ຈັ່ງເອົາໄປໃຫ້ນ້ອງຈ້ອຍຫັດຂັບຫັດໄຖຢູ່ໄຮ່ນາກ່ອນ. ເພາະວ່າການເຮົາເບິ່ງນ້ອງຈ້ອຍນີ້ ການທີ່ວ່າລາວແກ່ງຈັກແກ່ງຫຍັງນີ້ ແບບວ່າມັນຍັງບໍ່ຄ່ອງຫັ້ນນະ ຢ້ານມັນເກີດຄວາມຜິດພາດເນາະ ພຽງເນາະ. ມາກໍຍັງນ້ອຍຢູ່ ອາດຊິເຮັດຫຍັງກໍແບບບຶບໆບັບໆຫັ້ນແຫຼະ ພີ່ນ້ອງເນາະ. ກໍເລີຍຍັງໃຫ້ລະມັດລະວັງຢູ່ໃນເລື່ອງລົດເລື່ອງລາງ ບໍ່ແມ່ນວ່ານັ້ນນີ້ດອກ ພີ່ນ້ອງເອີຍເນາະ. ຈັ່ງໃດກໍມີແຕ່ວ່າຂຶ້ນຢູ່ກັບ FC ຫຼືວ່າແມ່ໆເບິດສູ່ຜູ້ສູ່ຄົນຫັ້ນແຫຼະ ທີ່ຄອຍໃຫ້ກຳລັງໃຈເນາະ ພຽງເນາະ ຫຼືວ່າຜູ້ຫຼັກຜູ້ໃຫຍ່ ທີ່ເພິ່ນມອບໝາຍໃຫ້ບ່າວວຽງເປັນສະພານບຸນ ຫຼືວ່ານູ້ນນັ້ນນີ້ ກໍເຮົາຄຸຍກັນລະອຽດ ຫຼືວ່າຄຸຍກັນຈັບດີແລ້ວ ພີ່ນ້ອງເນາະ ເລື່ອງບ້ານນ້ອງຈ້ອຍ ຫຼືວ່າເລື່ອງວັດຖຸສິ່ງຂອງເນາະ ສິ່ງທີ່ວ່າຊື້ເຂົ້າມາ ແລ້ວກະໃຊ້ໃນເຮືອນໃນຊານ ແລ້ວກະທຸກຢ່າງຫັ້ນແຫຼະ ພີ່ນ້ອງເອີຍ ກໍໃຊ້ຮ່ວມກັນກັບຄອບຄົວຂອງລຸງແກ້ວ. ກໍເວົ້າງ່າຍໆວ່າ ນ້ອງຈ້ອຍນີ້ໄດ້ມາເຂົ້າເປັນລູກເປັນນັ້ນນຳເພິ່ນແຫຼະ ພີ່ນ້ອງເນາະ. ແລ້ວກໍຊິອະທິບາຍເລື່ອງນີ້ໃຫ້ FC ຟັງ ວ່າ FC ບາງຄົນເພິ່ນບໍ່ເຂົ້າໃຈໃນຈຸດທີ່ວ່າ ເລື່ອງເອົານ້ອງຈ້ອຍເຂົ້າຜີ ເວົ້າງ່າຍໆຊະ. ຄຳວ່າຜີນີ້ໃນບ້ານເພິ່ນນະ ເວົ້າງ່າຍໆວ່າເຂົ້າເອື້ອຍເຂົ້ານ້ອງຫັ້ນນະ ພີ່ນ້ອງ. ເຂົ້າເອື້ອຍເຂົ້ານ້ອງ ແບບວ່າເຂົ້າມາຄຸ້ມ ເຂົ້າມາຢູ່ໃນຄຸ້ມ ໃນຄວາມດູແລຂອງຕະກູນ ເວົ້າງ່າຍໆຊະເນາະ ພຽງເນາະ. ບາງ FC ວ່າ ອ້າວ ເປັນຫຍັງຄືບໍ່ເຂົ້າສາສະໜາພຸດ ຈັ່ງຊັ້ນຈັ່ງຊີ້ນະ ພີ່ນ້ອງ. ຊຸມເພິ່ນກໍສາສະໜາພຸດຫັ້ນແຫຼະ ພີ່ນ້ອງເນາະ ສາສະໜາພຸດຫັ້ນແຫຼະ ລົງວັດ ໃສ່ບາດ ຕັກບາດ ຢາດນ້ຳຄືກັນ ລົງວັດລົງຫຍັງຄືກັນ ພີ່ນ້ອງ. ຢູ່ບ້ານເພິ່ນນະ ມີວັດສອງວັດພຸ້ນເດ້ ພີ່ນ້ອງ ຢູ່ບ້ານລຸງແກ້ວນະ. ຊຸມເພິ່ນກໍຖືສາສະໜາພຸດເບິດ ແຕ່ວ່າມັນເປັນຮີດຂອງຊົນເຜົ່າ ເພາະວ່າສ່ວນຫຼາຍຊຸມເພິ່ນນະຊິເປັນຊົນເຜົ່າລາວເທິງເນາະ ພຽງເນາະ ຊົນເຜົ່າລາວເທິງ. ແລ້ວກະຖ້າວ່າລາວເທິງແທ້ໆນີ້ ເຂົາຊິເອີ້ນຊົນເຜົ່າບະລູເນາະ ພຽງເນາະ. ຖ້າວ່າອັນນັ້ນນະ ສ່ວນຫຼາຍຊຸມເພິ່ນເປັນຊົນເຜົ່າລາວເທິງແຫຼະ. ເວລາເຮົາຊິເອົາຄົນອື່ນນີ້ ຄືເຂົ້າໄປຢູ່ນຳເຂົາ ຄືສົມມຸດວ່າ ຢ່າງເຊັ່ນເນາະ ຄືບ່າວວຽງ ສົມມຸດວ່າ ຄືວ່າໄປເອົາເມຍບ້ານນັ້ນນີ້ ເຮົາໄປຢູ່ນຳມັນ ພໍ່ເຖົ້າແມ່ເຖົ້າ ຫຼືວ່າເຮົາຄອກຈາກທາງນີ້ນະໄປເຂົ້າທາງນັ້ນນະ ແບບຂຶ້ນຢູ່ໃນຄວາມດູແລຂອງເພິ່ນນະ ເພິ່ນເອີ້ນວ່າເຂົ້າຜີເຂົ້າຫຍັງຫັ້ນນະພີ່ນ້ອງ. ຊຸມບ້ານເພິ່ນເອີ້ນກັນແບບນັ້ນ ເຮົາກໍບໍ່ຮູ້ຈັກໃນອັນນັ້ນເພິ່ນເນາະ ພີ່ນ້ອງເນາະ. ແຕ່ວ່າຕ້ອງເສຍຄາຍ ແຕ່ວ່າຕ້ອງເສຍຄາຍແບບຄືນ້ອງຈ້ອຍນີ້ ມາເຂົ້າເປັນອັນລູກຫຼານຂອງເຂົາລຸງແກ້ວ ແລະ ຍາດພີ່ນ້ອງຂອງເພິ່ນເບິດທຸກຄົນນັ້ນແຫຼະ. ຖ້າວ່າເປັນວຽກເປັນງານນະ ກໍຕ້ອງໄດ້ໃຊ້ກັນ ຕ້ອງເອີ້ນກັນ ໄປເຮັດວຽກຊ່ວຍກັນ ແລະກະ ຍັງຄືເອົານ້ອງຈ້ອຍເຂົ້າມາເປັນລູກເປັນຫຼານຂອງອັນລຸງແກ້ວນີ້ ບໍ່ໄດ້ວ່າເຂົ້າຊື່ໆເດ້ພີ່ນ້ອງ. ມີໝູນ້ອຍໂຕໜຶ່ງ ກະມີເຫຼົ້າປ້ອງໜຶ່ງ ແລ້ວກະມີເງິນອີກ ມີເງິນ 500,000 ເນາະ ພີ່ນ້ອງເນາະ. ໝູກະປະມານ 2,000 ພີ່ນ້ອງເນາະ ປະມານນີ້ແຫຼະ ໝູເພິ່ນວ່າ ແລ້ວກະມີເງິນອີກ ມີເຫຼົ້າອີກເນາະ ພີ່ນ້ອງ. ບໍ່ໄດ້ແມ່ນວ່າ ຂ້ອຍໃຫ້ນ້ອງຈ້ອຍເຂົ້າໄປຢູ່ນຳເຈົ້າເດີນີ້ ໃຫ້ນ້ອງຈ້ອຍເຂົ້າໄປຢູ່ໃນຄວາມດູແລຂອງເຈົ້າເດີນີ້ ແບບວ່າຄັນເຮົາບໍ່ເສຍເງິນນະບໍ່ໄດ້ ພີ່ນ້ອງເອີຍ. ເອື້ອຍນ້ອງເພິ່ນກໍບໍ່ຮັບເອົາອີກ ແລະ ອັນນີ້ນະ ກໍຄືວ່າຢາກຊີ້ແຈງໃຫ້ FC ຟັງ ທີ່ເຮົາເອົານ້ອງຈ້ອຍເຂົ້າມາໃຫ້ລຸງແກ້ວດູແລ ປະມານອາຍຸຮອດ 18 ປີແຫຼະ ເຮົາຊິແລ່ນທະບຽນບ້ານໃຫ້ນ້ອງຈ້ອຍເນາະ ຊິແລ່ນທະບຽນບ້ານໃຫ້ນ້ອງຈ້ອຍແຫຼະ. ຕອນນີ້ນະ ເຮົາຊິເອົາອັນນ້ອງຈ້ອຍນະເຂົ້າມາຢູ່ໃນຄວາມດູແລຂອງອັນລຸງແກ້ວກ່ອນນະ ແຕ່ວ່າເຮົາຕ້ອງເສຍໝູໜຶ່ງໂຕ ເສຍໝູໜຶ່ງໂຕໃຫ້ຍາດໆຂອງລຸງແກ້ວ ຫຼືວ່າຍາດໆຂອງປ້າພອນນີ້ເນາະ ພີ່ນ້ອງເນາະ. ແລ້ວກໍກັບເງິນ ກັບເງິນນີ້ 500,000 ຕາມທີ່ລຸງແກ້ວປ້າພອນໄດ້ກ່າວມາເນາະ ພີ່ນ້ອງເນາະ. ແລ້ວເຮົາກໍຍອມເສຍໂຕນັ້ນໄປເນາະ ພີ່ນ້ອງເນາະ ຍອມເສຍໂຕນັ້ນໄປ ແລ້ວກໍເຮົາຄຸຍກັບເພິ່ນແລ້ວ ພີ່ນ້ອງເອີຍ ຄືວ່າເຮົາຄຸຍກັບລຸງແກ້ວ ຄຸຍກັບປ້າພອນແລ້ວ. ເພາະ FC ບາງຄົນເພິ່ນບໍ່ເຂົ້າໃຈວ່າຄຳວ່າເຂົ້າຜີນະ ເພິ່ນວ່າເຮົານັບຖືສາສະໜາຜີ ບໍ່ແມ່ນ ພີ່ນ້ອງເນາະ ມັນເປັນຮີດຂອງອັນບ້ານເພິ່ນ ຮີດຂອງຊົນເຜົ່າເພິ່ນ. ເຮົາຊີ້ແຈງໃຫ້ FC ຮູ້ນຳກັນເນາະ ພີ່ນ້ອງເນາະ. ເພາະວ່າບາງຄົນວ່າ ໂອ້ ຄືບໍ່ເຂົ້າສາສະໜາພຸດວ່າ ອັນນັ້ນອັນນີ້ ເຮົາກະແລ້ວແຕ່ເນາະ ພີ່ນ້ອງເນາະ ແລ້ວແຕ່ວ່າຄວາມສະດວກສະບາຍນະ ທຸກສິ່ງທຸກຢ່າງ ຄືວ່າວຽງໄດ້ເຂົ້າໄປເຮັດວຽກຢູ່ກັບອັນເຂົາລຸງແກ້ວນີ້ ທຸກສິ່ງທຸກຢ່າງ ຄືວ່າເອົາທີ່ວ່າລຸງແກ້ວສະດວກ ເອົາທີ່ວ່າລຸງແກ້ວ ຫຼືວ່າປ້າພອນສະດວກ ເພາະວ່າເຮົາໄດ້ມອບໃຫ້ເພິ່ນດູແລນ້ອງຈ້ອຍແລ້ວເດ້ເນາະ ພີ່ນ້ອງເນາະ. ສິ່ງທຸກຢ່າງກະຂຶ້ນຢູ່ກັບເພິ່ນນັ້ນແຫຼະ ພີ່ນ້ອງເນາະ ເພາະວ່າລາວກໍຮັກນ້ອງຈ້ອຍ ຫຼືວ່າຮັກເບິດທຸກຄົນນະ ທີ່ວ່າເຂົ້າໄປຢູ່ຫັ້ນນະ ລຸງແກ້ວປ້າພອນນະ ຕາມທີ່ວ່າວຽງສັງເກດເບິ່ງ ລາວກໍຊິຮັກເບິດທຸກຄົນນັ້ນແຫຼະ ນ້ອງໝາຍບໍ່ ຫຼືວ່າຊິເປັນນ້ອງດາວບໍ່ເນາະ ພີ່ນ້ອງເນາະ. ມີຫຍັງເຂົາກໍເບິ່ງກັນ ຖືວ່າເຮົາຊິ ຄົນທາງອື່ນນະ ມັນສູ້ຄົນໃກ້ບໍ່ໄດ້ ພີ່ນ້ອງເນາະ ຄົນໄກນະສູ້ຄົນໃກ້ບໍ່ໄດ້. ມີແຕ່ວ່ານະ ຢ່າງຄືບ່າວວຽງກໍຄືເວົ້າຫັ້ນແຫຼະ ພີ່ນ້ອງ ຍຸງຫຼາຍເດ້ ພີ່ນ້ອງ. ກະເບິ່ງນຳກັນນະ ເບິ່ງຊ່ວຍກັນນະ ຜູ້ໃດເຮັດວຽກແນວນັ້ນແນວນີ້ ບ່າວວຽງກໍເບິ່ງຢູ່ ພີ່ນ້ອງເນາະ ເບິ່ງນຳກັນນະ ກະຊ່ວຍກັນ ໂຕໃດມັນອັນນັ້ນອັນນີ້ເຮົາກໍຊ່ວຍ ບາງສິ່ງບາງຢ່າງ ບາງເທື່ອບາງທີເຮົາກໍບໍ່ໄດ້ຖ່າຍຄລິບໃຫ້ FC ເບິ່ງ ພີ່ນ້ອງເນາະ ການທີ່ວ່າອັນນັ້ນນີ້ກະເຮົາກໍບໍ່ໄດ້ຖ່າຍ ແລ້ວກໍມີແຕ່ວ່າອະທິບາຍ ບອກນ້ອງໆແຕ່ລະຄົນ ບອກຈົນເມື່ອຍຫັ້ນແຫຼະ ພີ່ນ້ອງເອີຍ ບ່າວວຽງບອກນະ ບອກແລ້ວບອກອີກ ບອກແລ້ວບອກອີກແຫຼະ ເພາະວ່າຢາກໃຫ້ທຸກຄົນຮູ້ ບາງຄົນເພິ່ນກໍບໍ່ໄດ້ເຂົ້າໂຮງຮຽນນະ ເພິ່ນກໍບໍ່ຈັກ ບໍ່ຈັກວ່າເປັນແບບໃດ ການເປັນຢູ່ຈັ່ງຊັ້ນຈັ່ງຊີ້ເນາະ ພີ່ນ້ອງເນາະ ແລ້ວກໍຍັງບໍ່ຈັກຫຍັງດີຫັ້ນແຫຼະ ພີ່ນ້ອງ ກໍເລີຍອະທິບາຍໃຫ້ຟັງວ່າຊີ້ນັ້ນ ແຕ່ຜົນສຳເລັດທີ່ເກີດຂຶ້ນເນາະ ຈາກນ້ອງຈ້ອຍນີ້ກໍຈາກຜູ້ໃຫຍ່ໃຈດີ ທີ່ເພິ່ນເປັນຫຍັງ ເພິ່ນວ່າ FC ວ່າເປັນຫຍັງຄືຊ່ວຍແຕ່ຜູ້ດຽວ ຄືຊ່ວຍແຕ່ຜູ້ນີ້ ນີ້ຄືບໍ່ຢາຍຊ່ວຍໃຫ້ມັນກະຈາຍເນາະ ພີ່ນ້ອງເນາະ. ອັນນີ້ກໍຂຶ້ນຢູ່ກັບຈຸດປະສົງຂອງຜູ້ໃຫຍ່ເນາະ ພີ່ນ້ອງເນາະ ເພິ່ນຮັກເພິ່ນແພງ ຫຼືວ່າຖືກຊະຕາເນາະ ພີ່ນ້ອງເນາະ. ບາງຄົນກໍອາດຊິວ່າ ເປັນຫຍັງຄືທຸ່ມເທແຕ່ກັບບ່ອນດຽວແທ້ ຄືບໍ່ຢາຍໆໄປ ອັນນີ້ເຮົາກໍເວົ້າ ຕາມທີ່ຜູ້ໃຫຍ່ເພິ່ນເວົ້າເນາະ ພີ່ນ້ອງເນາະ ຈຸດປະສົງຂອງເພິ່ນ ພີ່ນ້ອງເອີຍ ເພິ່ນຊິຊ່ວຍກະແລ້ວແຕ່ເພິ່ນເນາະ ພີ່ນ້ອງເນາະ ບ່າວວຽງກະຂັດເພິ່ນບໍ່ໄດ້ຄືກັນ. ມີແຕ່ວ່າຄືນ້ອງຈ້ອຍນີ້ກະຄືວ່າຫຼາຍຢ່າງນະພີ່ນ້ອງ ທັງເບິດຫຼາຍພີ່ນ້ອງ ເບິດຫຼາຍ ເພາະວ່າກະຕິກກະຈອກ ບໍ່ແມ່ນແຕ່ວ່າເງິນຊິເຮັດແຕ່ເຮືອນເນາະພີ່ນ້ອງ ກະຫຼາຍຢ່າງຫຼາຍສິ່ງ ທຸກສິ່ງທຸກຢ່າງນະ ເພາະວ່ານຳອັນບ້ານເຮືອນນ້ອງຈ້ອຍນີ້ ວ່າລວມທັງອັນເປັນເງິນເປັນຫຍັງແດ່ພີ່ນ້ອງ ໃຫ້ໃຊ້ໃຫ້ຈ່າຍໄປແຕ່ລະເດືອນແຕ່ລະເດືອນເນາະພີ່ນ້ອງເນາະ ກະຖືວ່າຫຼາຍພໍສົມຄວນພີ່ນ້ອງເນາະ ຖືວ່າທາງເອື້ອຍເພິ່ນນີ້ຊັບພອດ ຫຼືວ່ານັ້ນນີ້ມາຫຼາຍເຕີບແລ້ວພີ່ນ້ອງເນາະ. ກະຂໍຂອບບຸນຂອບຄຸນເນາະ ທາງເອື້ອຍເພິ່ນທີ່ວ່າໃຫ້ວຽງເປັນສະພານບຸນໂດຍຕະຫຼອດມາເນາະພີ່ນ້ອງເນາະ. ສຳລັບນ້ອງຈ້ອຍເຮົາກະໃຫ້ເພິ່ນເອີ້ນແມ່ ສຳລັບບ່າວວຽງກະເອີ້ນເພິ່ນເອື້ອຍພີ່ນ້ອງເນາະ. ກະຂໍຂອບອົກຂອບໃຈເພິ່ນຫຼາຍໆ ຂໍໃຫ້ເພິ່ນຢູ່ດີມີແຮງເນາະ ປາສະຈາກໂລກໄພໄຂ້ເຈັບທັງຫຼາຍທັງປວງ. ຂໍຂອບອົກຂອບໃຈເພິ່ນເນາະພີ່ນ້ອງເນາະ ທີ່ໄວ້ວາງໃຈ ແລ້ວກະໃຫ້ບ່າວວຽງເປັນສະພານບຸນໃນທຸກໆເລື່ອງກ່ຽວກັບເຮືອນນ້ອງຈ້ອຍເນາະພີ່ນ້ອງເນາະ. ອັນນີ້ກະມີແຕ່ວ່າຄລິບນີ້ກະມາອະທິບາຍໃຫ້ FC ຟັງເນາະພີ່ນ້ອງເນາະ ໃນເລື່ອງແມ່ນ້ອງຈ້ອຍມາພີ່ນ້ອງ. ບໍ່ມີຫຍັງຫຼາຍແລ້ວ ໃນຄລິບນີ້ກະຊິລ່ຳລາໄປກ່ອນພີ່ນ້ອງ. ຂໍກ່າວຄຳວ່າສະບາຍດີ ສະບາຍດີເບິດສູ່ຜູ້ສູ່ຄົນເນາະ.